ຮົາມາແກ້ຕໍ່ຂໍ້ຫົກເລີຍ. ຈານມູນ ABC ສາມແຜງ ຊຶ່ງມີລັດສະໝີແມ່ນ 30 20 10 ຕາມລຳດັບ ໄດ້ວາງຂະໜານກັນ ແລະ ບັນດາເມັດໃຈການປະກອບເປັນເສັ້ນຊື່ໜຶ່ງ A ກະຈາຍສຽງ B ແລະ C ກັ້ນສຽງ. ໄລຍະຫ່າງລະຫວ່າງ AB ບໍ່ປ່ຽນແປງ ແລະ ເທົ່າກັບ 1.2 ແມັດ. ຈົ່ງຄິດໄລ່ໄລຍະ BC ໃນກໍລະນີ ກ C ຢູ່ເງົາມືດຢ່າງເຕັມສ່ວນ ແລະກະຂໍ້ ຂ ໄຂ່ ຢູ່ໃນເງົາມົວຢ່າງເຕັມສ່ວນ ເມື່ອ BC ເທົ່າກັບ 0.6 ແມັດ ແລະ C ຢູ່ບ່ອນແຈ້ງ ຫຼືວ່າບ່ອນມືດຄືແນວໃດ? ນັ້ນເຮົາມາແກ້ເລີຍ. ເຮົາຮູ້ວ່າ A ຂີດ A ເທົ່າກັບ 30 ຊັງຕີແມັດ ແລະ BB ຂີດເທົ່າກັບ 20 ຊັງຕີແມັດ ແລະ CC ຂີດເທົ່າກັບ 10 ຊັງຕີແມັດ ແລະ AB ເທົ່າກັບ 1.2 ແມັດ ຫຼືວ່າເທົ່າກັບ 120 ຊັງຕີແມັດ. ສະນັ້ນເຮົາມາຊອກ ເຊິ່ງເພິ່ນໃຫ້ຊອກ A ເຊິ່ງເພິ່ນໃຫ້ຊອກ BO ແລ້ວກະຊອກ BC ແລ້ວກະຊອກ CO. ສະນັ້ນເຮົາຈາກຫຼັກເກນຕາແລກເຮົາໄດ້ ສະນັ້ນຮູບຂອງ C ເຮົາຈະບໍ່ສຶກສາ. ສະນັ້ນເຮົາຈະໄດ້ອັດຕາສ່ວນຂອງຮູບໃຫຍ່ເທົ່າກັບອັດຕາສ່ວນຂອງຮູບນ້ອຍ ຄື A ຂີດກັບ A ສ່ວນໃຫ້ກັບ AO ເທົ່າກັບ B ຂີດສ່ວນໃຫ້ກັບ BO ເຊິ່ງວ່າ AO ເທົ່າກັບ AB ບວກໃຫ້ກັບ BO ແລະ AB ເຮົາຮູ້ວ່າເທົ່າ 20 ຊັງຕີແມັດ ບວກໃຫ້ກັບ BO. ສະນັ້ນເຮົາມາແທນຄ່າໃສ່ເລີຍ A ຂີດເທົ່າ 30 ແລະ AO ເທົ່າກັບ 120 ບວກໃຫ້ກັບ BO ເທົ່າກັບ 20 ສ່ວນໃຫ້ກັບ BO. ສະນັ້ນເຮົາຄູນຂ້ອຍຈະໄດ້ 30 BO ເທົ່າກັບ 2400 ບວກໃຫ້ກັບ 20 BO. ສະນັ້ນຍ້າຍຂ້າມຟາກ ຍ້າຍຕົວທີ່ມີຕົວຫຼັກຂ້າມຟາກຈາກບວກມາເປັນລົບ. ສະນັ້ນເຮົາຈະໄດ້ 10 BO ເທົ່າກັບ 2400. ສະນັ້ນຖອນເອົາ BO ຈະເທົ່າກັບ 2400 ຫານໃຫ້ກັບ 10 ຈະໄດ້ 240 ຊັງຕີແມັດ. ແລະເຮົາມາຊອກຫາ BC. ຈາກຫຼັກເກນຕາແລກເຮົາກະໄດ້ ເຮົາຈະບໍ່ສຶກສາຢູ່ໃນ A ເຮົາຈະໄດ້ BO ສ່ວນໃຫ້ກັບ B ຂີດ B ເທົ່າໃຫ້ກັບ CO ສ່ວນໃຫ້ກັບ C ຂີດ. ເຮົາຈະຖອນເອົາ CO ເທົ່າກັບ BO ຄູນໃຫ້ກັບ C ຂີດ ສ່ວນໃຫ້ກັບ B ຂີດ. ສະນັ້ນແທນຄ່າໃສ່ເລີຍ BO ເຮົາຊອກໄດ້ 240 ຄູນໃຫ້ກັບ 10 ສ່ວນໃຫ້ກັບ B ຂີດ ເຮົາຮູ້ວ່າແມ່ນ 20. ສະນັ້ນເຮົາຫານ ເຮົາຈະໄດ້ 120 ຊັງຕີແມັດ. ແລະເຮົາມາຊອກຫາ CO. ຈາກຮູບເຮົາສັງເກດເຫັນວ່າ AB AO ຈະເທົ່າກັບ AB ບວກໃຫ້ກັບ BC ບວກໃຫ້ກັບ CO. ແຕ່ວ່າ AB ເຮົາຮູ້ວ່າແມ່ນ 120 ແຕ່ວ່າ BC ບວກໃຫ້ກັບ CO BC ບວກໃຫ້ກັບ CO ມັນກະເທົ່າກັບ BO. ສະນັ້ນເຮົາແທນຄ່າຂອງ BO ໃສ່ເລີຍ ເທົ່າກັບ 120 ບວກໃຫ້ກັບ 240. ສະນັ້ນເຮົາຈະໄດ້ AO ເທົ່າກັບ 360 ຊັງຕີແມັດ. ສະນັ້ນເຮົາແທນຄ່າກັບຄືນໃສ່ ເຮົາຈະໄດ້ 360 ເທົ່າກັບ 120 ບວກໃຫ້ກັບ BC ບວກໃຫ້ກັບ 120. ສະນັ້ນເຮົາຖອນເອົາ BC ເທົ່າກັບ 360 ລົບໃຫ້ກັບ 220 ເຮົາຈະໄດ້ BC ເທົ່າກັບ 120 ຊັງຕີແມັດ.